ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງວັນຈັນທີ 24 ສິງຫາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທ່ານຜູ້ຊົມ, ໃນວັນທີ 21 ສິງຫາ 2026 ທີ່ຜ່ານມາ, ທີ່ສຳນັກງານນາຍົກລັດຖະມົນຕີ ໄດ້ມີຫົວໜ່ວຍທຸລະກິດຈຳນວນສີ່ພາກສ່ວນ ນຳເອົາເງິນມາມອບໃຫ້ແກ່ລັດຖະບານ ເພື່ອນຳໄປຊ່ວຍເຫຼືອປະຊາຊົນ ແລະ ຟື້ນຟູພື້ນຖານໂຄງລ່າງ ທີ່ໄດ້ຮັບຜົນກະທົບເສຍຫາຍຈາກໄພພິບັດທຳມະຊາດ ຢູ່ທີ່ທ້ອງຖິ່ນຕ່າງໆ ລວມທັງໝົດ 19 ຕື້ກີບ. ໂດຍໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ຕາງໜ້າລັດຖະບານກ່າວຮັບໂດຍທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດສູນກາງ. ບັນດາພາກສ່ວນທີ່ນຳເງິນມາມອບຊ່ວຍເຫຼືອໃນຄັ້ງນີ້ປະກອບມີ ກຸ່ມບໍລິສັດຈະເລີນເຊກອງພະລັງງານຈຳກັດ, ທະນາຄານສົ່ງເສີມກະສິກຳຈຳກັດ, ບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດລາວ ພາກສ່ວນລະ 5 ຕື້ກີບ ແລະ ກຸ່ມບໍລິສັດໂຊກໄຊຈຳກັດ ຈຳນວນ 4 ຕື້ກີບ, ລວມທັງໝົດ 19 ຕື້ກີບ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຂອບໃຈຕໍ່ບັນດາບໍລິສັດທີ່ໄດ້ໃຫ້ການຊ່ວຍເຫຼືອລັດຖະບານ, ກໍຄືປະຊາຊົນລາວ, ທັງໄລຍະຜ່ານມາ ແລະ ປັດຈຸບັນ, ເຊິ່ງການຊ່ວຍເຫຼືອດັ່ງກ່າວແມ່ນສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງສະພາບການຕົວຈິງໃນປັດຈຸບັນ, ທັງເປັນການເສຍສະຫຼະເພື່ອປະກອບສ່ວນເຂົ້າໃນການແກ້ໄຂຜົນກະທົບ ແລະ ຟື້ນຟູຊີວິດການເປັນຢູ່ຂອງຜູ້ທີ່ໄດ້ຮັບຜົນກະທົບຈາກໄພທຳມະຊາດ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ, ໂດຍຢືນຢັນວ່າ ຈະຊີ້ນຳພາກສ່ວນກ່ຽວຂ້ອງ ເພື່ອນຳເອົາການຊ່ວຍເຫຼືອດັ່ງກ່າວໄປນຳໃຊ້ດ້ວຍຄວາມໂປ່ງໃສ, ຖືກຕ້ອງ ແລະ ຖືກເປົ້າໝາຍຢ່າງແທ້ຈິງ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ລົງຕິດຕາມສະພາບຜົນກະທົບຈາກນ້ຳຖ້ວມ, ນ້ຳໄຫຼຊຸ ຢູ່ເມືອງກະລຶມ ແຂວງເຊກອງ, ພ້ອມເນັ້ນໃຫ້ທຸກພາກສ່ວນເລັ່ງຊ່ວຍເຫຼືອປະຊາຊົນ, ເຝົ້າລະວັງເຂດສ່ຽງ ແລະ ຟື້ນຟູຄວາມເສຍຫາຍໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ຕອນເຊົ້າວັນທີ 22 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມຄະນະ ໄດ້ລົງຕິດຕາມສະພາບຜົນກະທົບຈາກໄພພິບັດທຳມະຊາດ, ໂດຍສະເພາະນ້ຳຖ້ວມ, ນ້ຳໄຫຼຊຸ ຢູ່ເມືອງກະລຶມ ແຂວງເຊກອງ, ໂດຍມີທ່ານ ຂັນຕີ ສິລິວົງສາ ປະທານຄະນະກຳມະການປົກຄອງແຂວງເຊກອງ ພ້ອມການນຳ ແລະ ພະນັກງານຫຼັກແຫຼ່ງຂອງເມືອງໃຫ້ການຕ້ອນຮັບ. ໂອກາດນີ້ ທ່ານ ສາຍຄຳ ແກ້ວບຸນປານ ເລຂາພັກເມືອງກະລຶມ ໄດ້ລາຍງານວ່າ ໄພພິບັດທຳມະຊາດໃນເດືອນສິງຫາ 2026 ໄດ້ສ້າງຄວາມເສຍຫາຍຫຼາຍສົມຄວນ, ໂດຍມີທັງເສັ້ນທາງ, ຂົວ, ລະບົບຊົນລະປະທານ, ພື້ນທີ່ການຜະລິດ, ໜອງປາ, ສັດລ້ຽງ, ໂຮງຮຽນ ແລະ ສຸກສາລາ. ບາງພື້ນທີ່ຖືກນ້ຳໄຫຼຊຸ, ໄຫຼເຊາະ, ນ້ຳຖ້ວມ ແລະ ດິນເຈື່ອນທັບຖົມ. ປັດຈຸບັນພາກສ່ວນກ່ຽວຂ້ອງກຳລັງເກັບກຳ ແລະ ປະເມີນຄວາມເສຍຫາຍ. ທ່ານນາຍົກລັດຖະມົນຕີໄດ້ສະແດງຄວາມຫ່ວງໃຍ ແລະ ເຫັນອົກເຫັນໃຈຕໍ່ປະຊາຊົນທີ່ໄດ້ຮັບຜົນກະທົບ, ພ້ອມເນັ້ນໃຫ້ຄະນະຄຸ້ມຄອງໄພພິບັດຂັ້ນແຂວງ ແລະ ທຸກໜ່ວຍງານ ສຸມກຳລັງຊ່ວຍເຫຼືອ ແລະ ເບິ່ງແຍງຜູ້ປະສົບໄພ, ຄວບຄູ່ກັບການເຝົ້າລະວັງປະຊາຊົນໃນເຂດສ່ຽງ, ພ້ອມທັງເລັ່ງຟື້ນຟູຄວາມເສຍຫາຍໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມນີ້ໄດ້ເນັ້ນໃຫ້ປະຊາຊົນເພີ່ມຄວາມລະມັດລະວັງ, ເບິ່ງແຍງລູກຫຼານ ແລະ ຕິດຕາມຂ່າວສານກ່ຽວກັບສະພາບອາກາດ ແລະ ລະດັບນ້ຳຢ່າງໃກ້ຊິດ. ຫາກມີສັນຍານຄວາມສ່ຽງ, ເຈົ້າໜ້າທີ່ຕ້ອງຮີບຮ້ອນເຂົ້າຊ່ວຍເຫຼືອ ແລະ ຍົກຍ້າຍປະຊາຊົນໄປຢູ່ບ່ອນປອດໄພ. ພ້ອມກັນນີ້, ໃຫ້ຂະແໜງການ ແລະ ໜ່ວຍງານກ່ຽວຂ້ອງເລັ່ງສ້າງແຜນປ້ອງກັນ, ແຜນຮັບມື ແລະ ແຜນຟື້ນຟູຫຼັງໄພພິບັດ, ໂດຍວາງແຜນວຽກ, ກຳລັງຄົນ, ງົບປະມານໃຫ້ລະອຽດ, ພ້ອມເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສ້າງເງື່ອນໄຂໃຫ້ປະຊາຊົນເຂົ້າເຖິງການສຶກສາ ແລະ ສາທາລະນະສຸກ, ສືບຕໍ່ພັດທະນາຊົນນະບົດ, ຈັດສັນທີ່ຢູ່ອາໄສ ແລະ ອາຊີບ ເພື່ອແກ້ໄຂຄວາມທຸກຍາກ ແລະ ຍົກສູງຊີວິດການເປັນຢູ່. ສ່ວນທ້ອງຖິ່ນໃຫ້ເປັນເຈົ້າການ ແລະ ມີສ່ວນຮ່ວມໃນການປະກອບສ່ວນປົກປັກຮັກສາ ແລະ ປັບປຸງສ້ອມແປງເສັ້ນທາງໃນທ້ອງຖິ່ນຂອງຕົນໃຫ້ຫຼາຍຂຶ້ນ. ໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມອບເງິນ, ເຄື່ອງອຸປະໂພກບໍລິໂພກ, ຢາ ແລະ ອຸປະກອນການແພດຈຳນວນໜຶ່ງ ໃຫ້ແກ່ອົງການປົກຄອງແຂວງເຊກອງ ແລະ ເມືອງກະລຶມ ເພື່ອນຳໄປຊ່ວຍເຫຼືອປະຊາຊົນ ແລະ ເລັ່ງແກ້ໄຂຜົນກະທົບຈາກໄພພິບັດໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະໄດ້ລົງຕິດຕາມສະພາບນ້ຳຖ້ວມ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນທີ່ຖືກຜົນກະທົບດັ່ງກ່າວ ຢູ່ທີ່ເມືອງຄົງເຊໂດນ ແຂວງສາລະວັນ. ຕອນບ່າຍວັນທີ 22 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມຄະນະ ໄດ້ລົງຕິດຕາມສະພາບນ້ຳຖ້ວມ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນທີ່ຖືກຜົນກະທົບຢູ່ເມືອງຄົງເຊໂດນ ແຂວງສາລະວັນ ໂດຍມີທ່ານ ດາວວົງ ພອນແກ້ວ ເລຂາພັກແຂວງ, ປະທານສະພາປະຊາຊົນແຂວງ ພ້ອມຄະນະນຳແຂວງ, ເມືອງ ແລະ ປະຊາຊົນໃຫ້ການຕ້ອນຮັບ. ທ່ານ ສີວິໄລ ສີລາດວງໃຈ ເລຂາພັກເມືອງ ໄດ້ລາຍງານວ່າ ໃນລະຫວ່າງວັນທີ 18 ຫາ 22 ສິງຫາ 2026 ນ້ຳຖ້ວມໄດ້ສົ່ງຜົນກະທົບ 54 ບ້ານ, 4,100 ຄອບຄົວ ແລະ 18,000 ກວ່າຄົນ. ນອກນັ້ນຍັງມີນາຫຼາຍກວ່າ 4,600 ເຮັກຕາ, ສັດໃຫຍ່ 1,900 ກວ່າໂຕ, ສັດປີກ 2,600 ກວ່າໂຕ, ໂຮງຮຽນເຈັດແຫ່ງ, ສຳນັກງານລັດສອງແຫ່ງ ແລະ ເສັ້ນທາງ 15 ເສັ້ນ, ລວມຄວາມຍາວ 43 ກິໂລແມັດ ໄດ້ຮັບຜົນກະທົບ. ເມື່ອເກີດສະພາບນ້ຳຖ້ວມ, ອົງການປົກຄອງແຂວງ, ເມືອງ ແລະ ພາກສ່ວນກ່ຽວຂ້ອງ ໄດ້ສຸມກຳລັງ, ພາຫະນະ, ຢາປິ່ນປົວ ແລະ ເຄື່ອງຈຳເປັນເຂົ້າຊ່ວຍເຫຼືອ, ໂດຍສະເພາະການຍົກຍ້າຍປະຊາຊົນ, ສັດລ້ຽງ ແລະ ສິ່ງຂອງຈຳເປັນໄປຍັງບ່ອນປອດໄພໄດ້ທັນການ. ປັດຈຸບັນລະດັບນ້ຳໄດ້ຫຼຸດລົງຫຼາຍສົມຄວນ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ພົບປະ ແລະ ໂອ້ລົມກັບການນຳແຂວງ, ເມືອງ ແລະ ປະຊາຊົນທີ່ຖືກຜົນກະທົບ, ພ້ອມສະແດງຄວາມຫ່ວງໃຍຕໍ່ສະພາບການ ແລະ ຊີວິດການເປັນຢູ່ຂອງປະຊາຊົນ. ທ່ານເນັ້ນໃຫ້ຈັດຕັ້ງເວນຍາມເປັນຫູເປັນຕາໃນການຮັກສາຄວາມສະຫງົບ, ມ້ຽນມັດວັດຖຸສິ່ງຂອງໃຫ້ດີ ເພື່ອປ້ອງກັນບໍ່ໃຫ້ມີຜູ້ສວຍໂອກາດມາລັກລອບ. ໃຫ້ກະກຽມແນວພັນພືດ, ປັດໄຈການຜະລິດເພື່ອຟື້ນຟູຜະລິດພືດທົດແທນຫຼັງຈາກນ້ຳບົກແຫ້ງ, ກໍຄືໄລຍະທີ່ບໍ່ມີຄວາມສ່ຽງເກີດນ້ຳຖ້ວມອີກ. ພ້ອມນີ້ໃຫ້ເອົາໃຈໃສ່ສຸຂະອະນາໄມ ແລະ ຕິດຕາມສຸຂະພາບປະຊາຊົນຢ່າງໃກ້ຊິດ, ສືບຕໍ່ຊ່ວຍເຫຼືອແກ້ໄຂຄວາມຫຍຸ້ງຍາກ, ຕິດຕາມສະພາບອາກາດ. ເມື່ອນ້ຳບົກແຫ້ງລົງ ແລະ ເຫັນວ່າບໍ່ມີຄວາມສ່ຽງແລ້ວ, ຈຶ່ງພາກັນກັບສູ່ບ້ານເຮືອນຂອງຕົນເອງ. ສຳລັບການແກ້ໄຂໃນໄລຍະຍາວ, ທ່ານນາຍົກລັດຖະມົນຕີເນັ້ນໃຫ້ແຂວງ ແລະ ເມືອງສົມທົບກັບພາກສ່ວນກ່ຽວຂ້ອງ ຄົ້ນຄວ້າຈັດສັນທີ່ຢູ່ອາໄສໃໝ່ໃຫ້ປະຊາຊົນທີ່ຢູ່ເຂດຕ່ຳ ແລະ ປະສົບໄພນ້ຳຖ້ວມເປັນປະຈຳ ເພື່ອໃຫ້ມີທີ່ຢູ່ອາໄສທີ່ໝັ້ນຄົງ ແລະ ປອດໄພ. ໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມອບເງິນ, ເຄື່ອງອຸປະໂພກບໍລິໂພກ, ຢາ ແລະ ອຸປະກອນການແພດ ໃຫ້ແກ່ອົງການປົກຄອງແຂວງສາລະວັນ ແລະ ເມືອງຄົງເຊໂດນ ເພື່ອນຳໄປຊ່ວຍເຫຼືອບັນເທົາທຸກ ແລະ ຟື້ນຟູຜົນກະທົບຈາກນ້ຳຖ້ວມ. ພ້ອມກັນນັ້ນ, ຄະນະຍັງໄດ້ລົງຕິດຕາມຄວາມຄືບໜ້າໂຄງການກໍ່ສ້າງຂົວຂ້າມນ້ຳເຊໂດນແຫ່ງທີ 4 ຕື່ມອີກ. ທ່ານຜູ້ຊົມ, ສຳລັບຕາແສງຄັນເກີງ ນະຄອນປາກເຊ ແຂວງຈຳປາສັກ ກໍມີຈຳນວນ 13 ບ້ານ 637 ຫຼັງຄາເຮືອນທີ່ຖືກຜົນກະທົບຈາກນ້ຳຖ້ວມ. ທ່ານນາຍົກລັດຖະມົນຕີກໍໄດ້ລົງຕິດຕາມສະພາບ ພ້ອມເນັ້ນໃຫ້ເລັ່ງຊ່ວຍເຫຼືອ ກະກຽມຮັບມື ແລະ ມອບເຄື່ອງບັນເທົາທຸກໃຫ້ແກ່ປະຊາຊົນ. ຕອນແລງວັນທີ 22 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ລົງຕິດຕາມກວດກາສະພາບພື້ນທີ່ນ້ຳຖ້ວມ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນທີ່ຖືກຜົນກະທົບຈາກໄພນ້ຳຖ້ວມ ຢູ່ຕາແສງຄັນເກີງ ນະຄອນປາກເຊ ແຂວງຈຳປາສັກ. ການລົງພື້ນທີ່ໃນຄັ້ງນີ້ ມີທ່ານ ອະລຸນໄຊ ສຸນນະລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມຄະນະນຳຂອງແຂວງ, ນະຄອນປາກເຊ ແລະ ປະຊາຊົນຜູ້ຖືກຜົນກະທົບໃຫ້ການຕ້ອນຮັບ. ທ່ານ ຄຳສະຫວາດ ສຸດທະວົງ ປະທານຄະນະກຳມະການປົກຄອງຕາແສງຄັນເກີງ ໄດ້ລາຍງານໃຫ້ຮູ້ວ່າ ເຫດນ້ຳຖ້ວມໄດ້ສົ່ງຜົນກະທົບ 13 ບ້ານ ແລະ 600 ກວ່າຫຼັງຄາເຮືອນ, 3,100 ກວ່າຄົນ. ນອກນັ້ນຍັງມີເນື້ອທີ່ນາ 137 ເຮັກຕາ, ໜອງປາ 38 ໜອງ, ເສັ້ນທາງຫ້າເສັ້ນ ແລະ ວັດໜຶ່ງແຫ່ງ. ມີ 14 ຄອບຄົວ ຈຳນວນ 60 ຄົນ ໄດ້ຍ້າຍໄປຢູ່ຈຸດພັກຊົ່ວຄາວ ແລະ ຍັງມີສັດໃຫຍ່ ແລະ ສັດປີກຈຳນວນໜຶ່ງຖືກຜົນກະທົບ. ຈາກຜົນກະທົບດັ່ງກ່າວ, ປະຊາຊົນໄດ້ຮັບການຊ່ວຍເຫຼືອເບື້ອງຕົ້ນແລ້ວ ເປັນເງິນເກືອບ 60 ລ້ານກີບ, ພ້ອມດ້ວຍເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ພົບປະໂອ້ລົມ ແລະ ສະແດງຄວາມຊົມເຊີຍຕໍ່ອົງການປົກຄອງທຸກຂັ້ນທີ່ໄດ້ເບິ່ງແຍງ ແລະ ຊ່ວຍເຫຼືອປະຊາຊົນຢ່າງວ່ອງໄວ ແລະ ທັນການ, ພ້ອມທັງສະແດງຄວາມເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ຂອງປະຊາຊົນຜູ້ຖືກຜົນກະທົບ. ທ່ານເນັ້ນໃຫ້ພາກສ່ວນກ່ຽວຂ້ອງສືບຕໍ່ເອົາໃຈໃສ່ປົກປັກຮັກສາຊັບສິນຂອງປະຊາຊົນ, ຈັດຕັ້ງເວນຍາມໃຫ້ຄັກແນ່, ສ້າງຄວາມສາມັກຄີ ແລະ ຊ່ວຍເຫຼືອເຊິ່ງກັນແລະກັນໃນຍາມຫຍຸ້ງຍາກ. ພ້ອມນີ້ກໍໃຫ້ເອົາໃຈໃສ່ຮັກສາສຸຂະອະນາໄມຢູ່ຈຸດພັກເຊົາຊົ່ວຄາວ ແລະ ໃຫ້ແພດໝໍຕິດຕາມເບິ່ງແຍງສຸຂະພາບຂອງປະຊາຊົນຢ່າງໃກ້ຊິດ, ສືບຕໍ່ຕິດຕາມ ແລະ ແກ້ໄຂຄວາມຫຍຸ້ງຍາກຕ່າງໆໃຫ້ປະຊາຊົນ, ໃຫ້ຕິດຕາມສະພາບດິນຟ້າອາກາດ ແລະ ລະດັບນ້ຳຢ່າງໃກ້ຊິດ, ກະກຽມຄວາມພ້ອມຮັບມືກັບຄວາມສ່ຽງຕ່າງໆທີ່ອາດຈະເກີດຂຶ້ນໃຫ້ທັນການ. ຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ມອບເງິນ, ເຄື່ອງອຸປະໂພກບໍລິໂພກ, ຢາ ແລະ ອຸປະກອນການແພດຈຳນວນໜຶ່ງ ໃຫ້ແກ່ອົງການປົກຄອງແຂວງຈຳປາສັກ ເພື່ອນຳໄປຊ່ວຍເຫຼືອບັນເທົາທຸກປະຊາຊົນ ແລະ ແກ້ໄຂຜົນກະທົບຈາກໄພນ້ຳຖ້ວມໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ໃນຕອນເຊົ້າຂອງວັນທີ 23 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະຈາກສູນກາງ ແລະ ແຂວງຈຳປາສັກ ໄດ້ລົງພື້ນທີ່ຕົວຈິງເພື່ອຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ທີ່ເມືອງປະທຸມພອນ ແຂວງຈຳປາສັກ ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມລວມມີ 28 ບ້ານ, ມີ 877 ຄອບຄົວ. ທ່ານນາງ ປະທຸມມາ ແກ້ວມະນີ ຮອງປະທານຄະນະກຳມະການປົກຄອງເມືອງປະທຸມພອນ ໄດ້ລາຍງານໃຫ້ຮູ້ວ່າ ຈາກສະພາບຝົນຕົກໜັກໃນໄລຍະວັນທີ 10 ຫາ 20 ສິງຫາ 2026 ເຮັດໃຫ້ນ້ຳຂອງ ແລະ ນ້ຳຫ້ວຍສາຂາເພີ່ມລະດັບສູງຂຶ້ນຢ່າງວ່ອງໄວ, ສົ່ງຜົນກະທົບຕໍ່ປະຊາຊົນ 28 ບ້ານ, 877 ຄອບຄົວ, 3,800 ກວ່າຄົນ. ເຊິ່ງເຂດທີ່ໄດ້ຮັບຜົນກະທົບໜັກແມ່ນເຂດຕາແສງປະທຸມພອນ ຖືກນ້ຳຖ້ວມໜັກ 13 ບ້ານ, ຖ້ວມເນື້ອທີ່ນາ 800 ກວ່າເຮັກຕາ, ສວນມັນຕົ້ນ 70 ເຮັກຕາ, ສວນໝາກນາວ 34 ເຮັກຕາ, ສວນຢາງພາລາ 7 ເຮັກຕາ, ເສັ້ນທາງ 14 ເສັ້ນ ແລະ ອື່ນໆ. ຕໍ່ສະພາບການດັ່ງກ່າວ, ຄະນະກຳມະການປົກຄອງໄພພິບັດຂັ້ນເມືອງ ໄດ້ສົມທົບກັບກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພາກສ່ວນທີ່ກ່ຽວຂ້ອງ ລົງຍົກຍ້າຍປະຊາຊົນ, ສັດລ້ຽງ ແລະ ຊັບສິນໄປຢູ່ບ່ອນທີ່ປອດໄພ, ພ້ອມທັງກະກຽມເຮືອຈັກ 1,000 ກວ່າລຳ, ພາຫະນະ 16 ຄັນ ແລະ ກຳນົດຈຸດອົບພະຍົບ 18 ຈຸດ ເພື່ອຮັບມືກັບ 26 ບ້ານທີ່ມີຄວາມສ່ຽງໄພ. ໃນໂອກາດດັ່ງກ່າວນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ໃຫ້ກຽດພົບປະໂອ້ລົມ ແລະ ໃຫ້ກຳລັງໃຈປະຊາຊົນ, ຊຶ່ງຍາມໃດພັກ ແລະ ລັດຖະບານກໍໄດ້ຕິດຕາມສະພາບ ແລະ ຊີ້ນຳວຽກງານຂອງທ້ອງຖິ່ນຢ່າງໃກ້ຊິດເປັນປົກກະຕິ. ເມື່ອຮັບຊາບບັນຫາທີ່ເກີດຂຶ້ນ, ແມ່ນໄດ້ຊີ້ນຳຂະແໜງການທີ່ກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນ ຮີບຮ້ອນໃຫ້ການຊ່ວຍເຫຼືອ ແລະ ແກ້ໄຂຄວາມຫຍຸ້ງຍາກດ້ານຕ່າງໆຢ່າງທັນການ, ເປັນຕົ້ນ ດ້ານກຳລັງ, ພາຫະນະ, ວັດຖຸອຸປະກອນ, ງົບປະມານ ແລະ ອື່ນໆ. ສະນັ້ນ, ໃນຍາມພົບກັບຄວາມຫຍຸ້ງຍາກຄືແນວນີ້, ແມ່ນໃຫ້ເອົາໃຈໃສ່ເພີ່ມທະວີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ໃຫ້ມີສະຕິລະວັງຕົວ, ຕິດຕາມສະພາບດິນຟ້າອາກາດຢ່າງໃກ້ຊິດ, ກະກຽມຄວາມພ້ອມດ້ານຕ່າງໆ ເພື່ອຮັບມືກັບຄວາມສ່ຽງຕ່າງໆທີ່ອາດຈະເກີດຂຶ້ນຕື່ມອີກໃນຕໍ່ໜ້າ. ເອົາໃຈໃສ່ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ມີສະຕິຕໍ່ກຸ່ມຄົນຂີ້ລັກງັດແງະ, ຊຶ່ງອາດສວຍໂອກາດໃນຍາມຫຍຸ້ງຍາກນີ້. ກະກຽມຄວາມພ້ອມດ້ານຕ່າງໆ ເພື່ອທຳການຜະລິດທົດແທນ ພາຍຫຼັງທີ່ນ້ຳບົກແຫ້ງ ແລະ ໝົດເຂດໄລຍະຄວາມສ່ຽງ. ໃຫ້ປະຊາຊົນເອົາໃຈໃສ່ຮັກສາສຸຂະອະນາໄມ, ໃຫ້ແພດໝໍຕິດຕາມເບິ່ງແຍງສຸຂະພາບຂອງປະຊາຊົນຢ່າງໃກ້ຊິດ, ລວມທັງການປ້ອງກັນພະຍາດຕາມລະດູການ. ໃນຕໍ່ໜ້າ, ໃຫ້ເອົາໃຈໃສ່ນຳໃຊ້ທ່າແຮງບົ່ມຊ້ອນຂອງທ້ອງຖິ່ນເຂົ້າໃນການພັດທະນາເສດຖະກິດສັງຄົມໃຫ້ເກີດປະໂຫຍດສູງສຸດ, ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ໃຫ້ແຂງແຮງ ແລະ ປາກົດຜົນເປັນຈິງ. ຫຼັງຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ມອບເງິນ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ໃຫ້ແກ່ອົງການປົກຄອງເມືອງ ແລະ ຕາແສງປະທຸມພອນ ເພື່ອນຳໄປຊ່ວຍເຫຼືອປະຊາຊົນ ແລະ ແກ້ໄຂຄວາມຫຍຸ້ງຍາກຕ່າງໆ. ທ່ານຜູ້ຊົມ, ນອກຈາກທາງພາກໃຕ້ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມແລ້ວ, ທາງພາກເໜືອ ເຊັ່ນ ເມືອງນານ ແຂວງຫຼວງພະບາງ ກໍມີຫ້າບ້ານ ແລະ 122 ຄອບຄົວທີ່ໄດ້ຮັບຜົນກະທົບຈາກນ້ຳຖ້ວມ, ມູນຄ່າຄວາມເສຍຫາຍຫຼາຍກວ່າ 2.8 ຕື້ກີບ. ຄະນະນຳຄະນະໂຄສະນາອົບຮົມສູນກາງພັກລົງຢ້ຽມຢາມ ພ້ອມມອບເຄື່ອງຊ່ວຍເຫຼືອມູນຄ່າ 293 ລ້ານກີບ ເພື່ອບັນທຸກໃຫ້ເທົາທຸກໃຫ້ແກ່ປະຊາຊົນ. ຕອນເຊົ້າວັນທີ 23 ສິງຫາ 2026 ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມຄະນະ ໄດ້ເຄື່ອນໄຫວຕິດຕາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ, ໂດຍໄດ້ຮັບການຕ້ອນຮັບຈາກທ່ານ ຄຳຫຼ້າ ລຽນປະດິດ ຮອງເລຂາຄະນະບໍລິຫານງານພັກແຂວງຫຼວງພະບາງ, ພ້ອມດ້ວຍການນຳຂັ້ນແຂວງ ແລະ ພະນັກງານຫຼັກແຫຼ່ງເມືອງນານ. ຕາມການລາຍງານຂອງທ່ານ ໄຊນະຄອນ ສຸດທິດາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງນານ, ເຫດນ້ຳຖ້ວມເກີດຂຶ້ນເວລາປະມານ 2 ໂມງເຊົ້າ ວັນທີ 19 ສິງຫາ 2026 ຈາກຝົນຕົກໜັກ ແລະ ນ້ຳນານເພີ່ມສູງຂຶ້ນ, ສົ່ງຜົນໃຫ້ເຮືອນປະຊາຊົນ, ເສັ້ນທາງຊົນລະປະທານ, ພາຫະນະ, ສັດລ້ຽງ ແລະ ພື້ນທີ່ການຜະລິດເສຍຫາຍ. ໃນລະຫວ່າງວັນທີ 19 ຫາ 21 ສິງຫາ 2026 ທົ່ວເມືອງມີຫ້າບ້ານໄດ້ຮັບຜົນກະທົບຄື ບ້ານນາເລົາ, ສີບຸນເຮືອງ, ນາເມືອງໃຫຍ່, ບ້ານກາງ ແລະ ບ້ານໂພນໄຊ. ໃນນັ້ນ, ບ້ານສີບຸນເຮືອງ ແລະ ບ້ານນາເລົາ ໄດ້ຮັບຜົນກະທົບໜັກກວ່າໝູ່, ເຮັດໃຫ້ທົ່ວເມືອງມີປະຊາຊົນ 574 ຄົນ, ຍິງ 244 ຄົນ ໃນ 122 ຄອບຄົວໄດ້ຮັບຜົນກະທົບ. ນອກນັ້ນ, ມີນາເສຍຫາຍ 14.52 ເຮັກຕາ, ສວນມັນຕົ້ນ 1.2 ເຮັກຕາ, ເປັດໄກ່ 435 ໂຕ, ລົດຈັກສອງຄັນ ແລະ ເສັ້ນທາງຫ້າເສັ້ນເສຍຫາຍ, ລວມມູນຄ່າ 2.8 ຕື້ກວ່າກີບ. ໃນໂອກາດນີ້, ທ່ານ ຄຳພັນ ເຜີຍຍະວົງ ໄດ້ສະແດງຄວາມເຫັນອົກເຫັນໃຈ ແລະ ເປັນຫ່ວງຕໍ່ປະຊາຊົນທີ່ໄດ້ຮັບຜົນກະທົບ, ພ້ອມເນັ້ນໃຫ້ທຸກພາກສ່ວນເລັ່ງຊ່ວຍເຫຼືອ, ເຝົ້າລະວັງປະຊາຊົນໃນເຂດສ່ຽງ ແລະ ເລັ່ງຟື້ນຟູຜົນເສຍຫາຍໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມກັນນີ້, ໃຫ້ປະຊາຊົນເພີ່ມຄວາມລະມັດລະວັງ, ເບິ່ງແຍງລູກຫຼານ, ຕິດຕາມຂ່າວສານສະພາບອາກາດ, ຄວບຄູ່ກັບການເອົາໃຈໃສ່ນ້ຳສະອາດ, ສຸຂະອະນາໄມ ແລະ ປ້ອງກັນພະຍາດທີ່ອາດເກີດຂຶ້ນຫຼັງນ້ຳຖ້ວມ. ຈາກນັ້ນ, ທ່ານ ຄຳພັນ ເຜີຍຍະວົງ ໄດ້ມອບເຄື່ອງອຸປະໂພກບໍລິໂພກ ມູນຄ່າ 293 ລ້ານກີບ ໃຫ້ແກ່ອົງການປົກຄອງເມືອງນານ ເພື່ອນຳໄປມອບຕໍ່ໃຫ້ປະຊາຊົນ ແນໃສ່ບັນເທົາຜົນກະທົບຈາກໄພພິບັດທຳມະຊາດໃນຄັ້ງນີ້. ໃນວັນດຽວກັນ, ທ່ານ ຄຳພັນ ເຜີຍຍະວົງ ພ້ອມຄະນະ ຍັງໄດ້ລົງຢ້ຽມຢາມປະຊາຊົນຢູ່ບ້ານສີບຸນເຮືອງ ແລະ ບ້ານນາເລົາ, ເຊິ່ງເປັນສອງບ້ານທີ່ຖືກຜົນກະທົບໜັກ. ໃນວັນທີ 21 ສິງຫາ 2026 ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ມາຕິນ ເທເລີ ຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຫຼື UNDP ໃນໂອກາດທີ່ສຳເລັດການປະຕິບັດໜ້າທີ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ການສ້າງເອກະສານແຜນງານຮ່ວມມືສະບັບໃໝ່ສຳລັບປີ 2027 ຫາ 2031 ລະຫວ່າງອົງການ UNDP ແລະ ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງການປະກອບສ່ວນເຂົ້າໃນຂະບວນການສ້າງຂອບການຮ່ວມມືເພື່ອການພັດທະນາແບບຍືນຍົງລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດສະບັບໃໝ່ ສຳລັບປີ 2027 ຫາ 2031. ພ້ອມດຽວກັນນີ້, ທ່ານ ທອງສະຫວັນ ພົມວິຫານ ຍັງໄດ້ສະເໜີຕໍ່ອົງການ UNDP ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ການສືບຕໍ່ຊ່ວຍເຫຼືອ ແລະ ສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາ ແລະ ບັນດາບຸລິມະສິດຕ່າງໆຂອງລັດຖະບານ, ໂດຍສະເພາະຢູ່ໃນໄລຍະຂ້າມຜ່ານການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໄລຍະປີ 2026 ຫາປີ 2029. ບົນຈິດໃຈດັ່ງກ່າວ, ເພື່ອເປັນກຽດ ແລະ ເປັນຜົນງານຂອງທ່ານ ມາຕິນ ເທເລີ ໃນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕົກລົງປະດັບຫຼຽນກາມິດຕະພາບໃຫ້ແກ່ຜູ້ກ່ຽວ. ສ່ວນທ່ານນາງ ມາຕິນ ເທເລີ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບອັນ ອັນລ້ຳຄ່າອັນອົບອຸ່ນຂອງທ່ານ ທອງສະຫວັນ ພົມວິຫານ ທີ່ໄດ້ສະແດງຄວາມຂອບໃຈມາຍັງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຮ່ວມມືທີ່ດີກັບອົງການ UNDP ຕະຫຼອດໄລຍະຜ່ານມາ, ໂດຍສະເພາະໃນໄລຍະທີ່ດຳລົງຕຳແໜ່ງເປັນຜູ້ຕາງໜ້າອົງການ UNDP ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານນາງ ມາຕິນ ເທເລີ ຍັງໄດ້ໃຫ້ຄວາມໝາຍໝັ້ນວ່າ ອົງການ UNDP ຈະສືບຕໍ່ເພີ່ມທະວີການຮ່ວມມື ແລະ ສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາ ແລະ ບຸລິມະສິດຕ່າງໆຂອງລັດຖະບານຢ່າງຕັ້ງໜ້າ ພາຍໃຕ້ການນຳພາຂອງຜູ້ຕາງໜ້າອົງການ UNDP ຄົນໃໝ່. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.